ການຊ່ວຍ. ດຽວຂ້ອຍຈະໄປກັບພວກເຈົ້າໄປເປັນກຳມະການຊ່ວຍ. ฉัນຈະໄລຟ໌ແລ້ວນະ ກະລຸນາຂໍສຽງໜ້ອຍ. ໂອເຄ ມາລະ. ມີຄົນບອກວ່າຂໍໝວກເດີ ວ່າຊັ້ນ. ໝວກນີ້ບໍ່ໄດ້ເນາະ. ຂໍເວລາແປັບໜຶ່ງ. ມີຄົນບອກວ່າຂໍໝວກເດີ ວ່າຊັ້ນ. ໝວກນີ້ບໍ່ໄດ້ເນາະ. ຖ້າຫາກວ່າທ່ານໃດທີ່ກຳລັງເບິ່ງຢູ່ ກະລຸນາຊ່ວຍກົດໄລກົດແຊ ຊ່ວຍກົດໄລກົດແຊໃຫ້ແດ່ ເພາະວ່າມັນຈະໄດ້ ວ່າຈັ່ງໃດ ມັນຈະໄດ້ໃຫ້ຫຼາຍໆຄົນເຫັນເນາະ ທ່ານຜູ້ຊົມ. ສິ່ງໜຶ່ງທີ່ທາງຕູ້ພຸດຢາກຈະເຮັດກະແມ່ນເພື່ອຫຍັງເກາະ ເພື່ອໃຫ້ນາ ຫຼາຍໆຄົນ ຫຼາຍໆຄົນເອີຍ ອັນນ່າ ໄດ້ຫັນມາອອກກຳລັງກາຍ ອອກມາແລ່ນເພື່ອສຸຂະພາບ ແລ້ວກະຖ້າຫາກວ່າຜູ້ໃດທີ່ສາມາດຈະພັດທະນາໄດ້ຈົນເຖິງໄປເປັນນັກກິລາແລ່ນລະດັບແນວໜ້າຂອງລາວໄດ້ກະຍິ່ງດີເນາະ. ຫວັງວ່າທາງຣັນລາວຂອງພວກເຮົາໜ້າຈະເປັນສ່ວນໜຶ່ງໃນການຜັກດັນໃຫ້ບັນດານັກກິລາ ຫຼືວ່າກິລາແລ່ນຢູ່ໃນປະເທດຂອງເຮົາ ເວົ້າລວມໃນນະຄອນຫຼວງນີ້ ໄດ້ມີການພັດທະນາ ແລະກະກ້າວຂຶ້ນໄປອີກເນາະ. ເຊິ່ງສຳລັບກິດຈະກຳຂອງເຮົາໂຕນີ້ແມ່ນອັນ ສະບາຍດີເນາະ ສຽງໄຊຍະລາດ. ກິດຈະກຳຂອງເຮົາໂຕນີ້ມັນງ່າຍໆເນາະ ພໍດີເຮົາໄດ້ເສື້ອແລ່ນຂອງອີໂວສີຟ້າເນາະ ໂຕງາມໆໂຕນີ້ຫັ້ນ ຈະໄດ້ເອົາ ເພິ່ນຝາກມາວ່າເອົາໄປແຈກໃຫ້ແດ່ວ່າຊັ້ນ. ກະເຮົາກໍຊິໄປແຈກໃຫ້ເນາະ. ກະກະຕິກາໂຄດງ່າຍເນາະ ໂຄດງ່າຍສຸດໆເນາະ. ນັ້ນກໍຄືພຽງແຕ່ກົດໄລກົດແຊໂພສທີ່ເຮົາໂພສລົງມາ ນັ້ນກໍຄືໂພສທີ່ໂພສຂອງເສື້ອຂອງອີໂວໂຕນີ້ ແລ້ວກະແຄ່ໃສ່ແຄບຊັນຊື່ໆວ່າແລ່ນມ່ວນໆເນາະ ແລ້ວກະຣັນລາວ ເທົ່ານັ້ນແຫຼະ ງ່າຍໆສຸດເນາະ. ເຊິ່ງເຮົາໄປເບິ່ງຢູ່ໃນໂພສໂຕນີ້ ມີຄົນແຊໄປແລ້ວ 90 ຄົນເນາະ ມີຄົນໂພສໂຊໄປແລ້ວ 90 ຄົນ ແລ້ວກະມີ 90 ລາຍຊື່ມັນຢູ່ໃນນີ້ ມັນຢູ່ໃນນີ້ ດຽວຈະໄດ້ຈັບເພື່ອແຈກໃຫ້. ເສຍດາຍມັນມີແຕ່ໂຕດຽວ. ເອົາຊີ້ຊະ ພໍດີອັນນ່າ ຕູ້ພຸດອັນໄປແລ່ນກັບງານຂອງລົດແກ້ວໄດ້ເປ ປັນຜ້າບັບມາໜຶ່ງອັນເນາະ. ຜ້າບັບໂຕນີ້ເອົາໄວ້ໃສ່ປົກໜ້ານະ ເວລາເຮົາຂີ່ລົດຈັກ ຂີ່ລົດຖີບເອີຍ ຫຼືວ່າໄປປ່າ ໄປສວນກໍໄດ້ເນາະ. ບໍ່ຢາກໃຫ້ໜ້າດຳຖືກແດດຫຼາຍ ມີຜ້າບັບໂຕນີ້. ດຽວຕຸພຸດຊິເອົາມາເປັນຂອງແຖມແຈກໃຫ້ຢູ່ໃນໄລຟ໌ສົດໂຕນີ້ລະກັນເນາະ. ຖ້າຫາກວ່າພ້ອມແລ້ວ ດຽວຕຸພຸດຊິໄດ້ແຈກໃຫ້ເລີຍລະກັນ. ແຕ່ວ່າຄົນທີ່ຈັບໄດ້ ຖ້າວ່າເປັນຜູ້ໂຊກດີທີ່ຈັບໄດ້ ຕ້ອງເຮັດໃຫ້ຖືກກະຕິກາເນາະ ກໍຄືຕ້ອງໄລ ຕ້ອງແຊ ແລ້ວກໍເປີດແຊໂຕນັ້ນເປັນສາທາລະນະກ່ອນເນາະ. ຖ້າເຮົາຈັບໄດ້ແລ້ວ ເຮົາຈະໄປເຊັກເບິ່ງກ່ອນເນາະວ່າເພິ່ນເຮັດຕາມກະຕິກາບໍ່. ຄັນເພິ່ນບໍ່ເຮັດຕາມກະຕິກາ ຖືວ່າຈະສະຫຼະສິດ ແລ້ວເຮົາຈະຈັບໃຫ້ຜູ້ໃໝ່ເນາະ. ເພື່ອບໍ່ເປັນການເສຍເວລາ ດຽວຕຸພຸດຊິຈັບເລີຍເດີເນາະ. 90 ຊື່ຢູ່ໃນນີ້ 90 ລາຍຊື່. ທຸກຄົນມີສິດເທົ່າທຽມກັນເນາະ ມີສິດທີ່ຈະໄດ້ເທົ່າທຽມກັນເນາະ. ປິງ ໂອເຄ ໜ້າຈະສົມມາພາຄວນແລ້ວ. ຄົນໄປຫຼາຍຮອບລະ. ເອົາ ເຫ່ຍບໍ່ໄດ້ເນາະ ຊື່ນີ້ຕ້ອງເຫ່ຍ ເຫ່ຍບໍ່ໄດ້. ໂອເຄ ຄົນຈົນແບບມັນໝຸ່ນໝົດແລ້ວເນາະ. ດຽວຊິຈັບເດີ ຫຼັບຕາຈັບ ຈັບຂຶ້ນມາໜຶ່ງອັນ. ຜູ້ທີ່ໂຊກດີ ດຽວເຮົາມາລຸ້ນໄປພ້ອມໆກັນເລີຍວ່າແມ່ນຜູ້ໃດເນາະ. ປິງ ອ້າວ ລວງປີ້ນ. ຄົນທີ່ໂຊກດີແມ່ນສະຕາດ ຊື່ສະຕາດເນາະ ສະຕາດ ສົມຈັນມະວົງ ສະຕາດ ສົມຈັນມະວົງ. ດຽວຕູ້ພຸດຊິໄປກວດເບິ່ງກ່ອນວ່າລາວເຮັດຖືກຕາມກະຕິກາບໍ່ເນາະ. ແປັບໜຶ່ງເດີ ສະຕາດ ຕ້ອງຊອກຫາເພິ່ນກ່ອນ ສະຕາດ. ສະຕາດ ສົມຈັນມະວົງເນາະ. ໂອເຄ ເຊັກເບິ່ງ ຕ້ອງເຂົ້າໄປເບິ່ງຢູ່ໃນໂປຣໄຟເນາະທ່ານຜູ້ຊົມ. ສະຕາດ ສົມຈັນ ໂອ້ ລາວ ສະຕາດນີ້ເປັນນັກປັ່ນລົດຖີບເນາະ ຈະມີຮູບ ຂໍໂທດ ຕ້ອງໄປຄົ້ນຢູ່ໃນປະຫວັດເນາະ. ອໍ ບານກະເຕະ ລົດຖີບກະຖີບ. ເລື່ອນລົງໄປເລື້ອຍໆ ຍັງບໍ່ເຫັນໂພສທີ່ເພິ່ນແຊເທື່ອເນາະ. 26 ກັນຍາ. ໂອ້ ລາວມີຊາເລັນເດ້. ສະຕາດ ສົມຈັນມະວົງ 25. ເຈີແລ້ວເນາະ. ດຽວຂໍອະນຸຍາດແປັບໜຶ່ງເດີ. ສະຕາດ ສົມຈັນມະວົງ. ຖືວ່າລາວເຮັດຕາມກະຕິກາເນາະ. ຖືວ່າລາວເຮັດຕາມກະຕິກາຮຽບຮ້ອຍເນາະ. ມີການໄລ ແລະ ແຊຂອງໂພສຂອງໂຕນີ້ຮຽບຮ້ອຍ. ແລ້ວກະແຄບຊັນກໍຖືກຕ້ອງເນາະ. ມີຄຳວ່າລັນລາວ ແຄບຊັນ ແລ້ວກະແຮັດແທັກອີໂວ ແຮັດແທັກແລ່ນມ່ວນໆເນາະ. ຂໍສະແດງຄວາມຍິນດີກັບສະຕາດເນາະ ເຊິ່ງເປັນຜູ້ໂຊກດີນະ. ດຽວຈັ່ງໃດ ຕູ້ພຸດຊິອິນບັອກໄປຫາເຂົາເຈົ້າເນາະ ເພື່ອແຈ້ງໃຫ້ເຂົາເຈົ້າວ່າເຂົາເຈົ້າເປັນຜູ້ໂຊກດີເນາະ. ຄູ່ຕໍ່ມາເນາະ ເປັນລາງວັນພິເສດທີ່ຕູ້ພຸດໄດ້ເປັນຜ້າບັບຈາກງານຂອງ LK Coaching ເນາະ ຫຼືວ່າ LK Challenge ຕອນທີ່ຕູ້ພຸດໄປແລ່ນ 5 ກິໂລເມື່ອອາທິດທີ່ແລ້ວເນາະ ເຊິ່ງກະເຮັດເວລາໄປໄດ້ 23 ນາທີ ໄດ້ຕາມວາດ ເກືອບໃຈຂາດເນາະ. ເບິ່ງ ເຮົາຊິແຈກໂຕນີ້ໃຫ້ລະກັນເນາະ ອັນນີ້ເປັນຂອງທີ່ຕູ້ພຸດຢາກແຈກໃຫ້ນະ ເພາະວ່າເຫັນຄົນແຊມາຫຼາຍ ກໍບໍ່ຢາກໃຫ້ທຸກຄົນຜິດຫວັງ. ຈັບມາໜຶ່ງອັນເນາະ ຄົນທີ່ໂຊກດີແມ່ນ ຈຸລີ ສຸກສະຫວັນ ຈຸລີ ສຸກສະຫວັນນະ. ດຽວຈະໄປເບິ່ງວ່າຈຸລີ ສຸກສະຫວັນເນາະ ຂໍອະນຸຍາດເບິ່ງໂປຣໄຟລ໌ເພິ່ນກ່ອນເນາະ ຈຸລີ ສຸກສະຫວັນ ຈຸລີ ສຸກສະຫວັນ ຕ້ອງໄປເບິ່ງກ່ອນວ່າເພິ່ນໄດ້ໂພສໂຕນີ້ເປັນສາທາລະນະບໍ່ເນາະ. ຖ້າວ່າເພິ່ນໂພສ ເພິ່ນແຊ ແລ້ວກະ ເຫັນລະ ຖືກຕ້ອງເນາະ ກໍຄືແຊ Run Round ເນາະ ແລ້ວກະມີແຮັຊແທັກ Evo ແລ້ວກະແຮັຊແທັກແລ່ນມ່ວນໆເນາະ ເສື້ອງາມໆຕ້ອງ Evo ເນາະ ສະໂລແກນໂຄດດີເລີຍເນາະ. ສະນັ້ນ ຈຸລີຈະເປັນຄົນທີ່ໄດ້ຮັບເປັນຜ້າບັບຈາກຕູ້ພຸດໄປເນາະ. ສຳລັບເທບນີ້ຕູ້ພຸດກໍຂໍລາໄປກ່ອນເນາະ ແລະ ຊິອິນບັອກໄປຫາທັງສອງຄົນຜູ້ທີ່ໂຊກດີນີ້ ເພື່ອຈະນັດມື້ໃນການໄປມອບຂອງລາງວັນນີ້ໃຫ້ເຂົາເຈົ້າເນາະ. ສຳລັບທ່ານອື່ນທີ່ຍັງບໍ່ໄດ້ ບໍ່ເປັນຫຍັງເນາະ ດຽວຊິໄປຂໍອັນນ່າ Evo ສະປອນເຊີໃຫ້ເນາະ ອາດຈະເປັນອັນອື່ນ ອາດຈະເປັນເສື້ອແລ່ນອື່ນໆ ຫຼືວ່າໂຕທີ່ມັນງາມກວ່ານີ້ເນາະ ແລ້ວລວມທັງສະປອນເຊີທ່ານອື່ນໆນຳເນາະ ເພາະວ່າຫຼັງຈາກນີ້ແລ້ວຕູ້ພຸດຊິເອົາມາແຈກໃຫ້ບັນດາທ່ານເນາະ ແລະກະສຸດທ້າຍນີ້ຕູ້ພຸດກະຂໍສະແດງຄວາມຍິນດີກັບທັງສອງທ່ານທີ່ວ່າເປັນຜູ້ໂຊກດີເນາະ. ຂອງລາງວັນໜ້ອຍເນາະ ຄົນທີ່ຮ່ວມກິດຈະກຳມີຫຼາຍ ແຕ່ວ່າເຮົາກະຢາກໃຫ້ວ່າຊັ້ນຊະ ແຕ່ຕູ້ພຸດກໍເນື່ອງດ້ວຍງົບຈຳກັດເນາະ ຕູ້ພຸດກໍສາມາດເຮັດໄດ້ແຕ່ເທົ່ານີ້ເທົ່ານັ້ນ. ສະນັ້ນມື້ນີ້ຂໍລາໄປກ່ອນເນາະ ຈັ່ງໃດແລ້ວເຮົາມີກິດຈະກຳດີໆ ແລ້ວເຮົາຈະນຳມາມອບໃຫ້ກັນກັບທ່ານບັນດານັກແລ່ນເນາະ ທີ່ວ່າຕິດຕາມທາງເພຈຂອງ Run Lao ຂອງພວກເຮົາໂດຍດີຕະຫຼອດມາ. ສຳລັບມື້ນີ້ຂໍລາໄປກ່ອນ ສະບາຍດີ ບາຍບາຍ.